ທີ່ນີ້ ວິທະຍຸກະຈາຍສຽງແຫ່ງຊາດລາວ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ, ຫົວຂໍ້ຂ່າວສຳຄັນມີດັ່ງນີ້. ຮອງປະທານປະເທດແນະນຳໃຫ້ສະຖາບັນການສຶກສາຕ່າງໆ ສ້າງຄົນໂດຍການຄຳນຶງເຖິງປະເທດຊາດເປັນຫຼັກ. ເນື້ອທີ່ດິນຂອງປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການກໍ່ສ້າງທາງລົດໄຟລາວ-ຈີນ ຈະໄດ້ຮັບການເວນຄືນຢ່າງເໝາະສົມ. ກະຊວງໄປສະນີ, ໂທລະຄົມມະນາຄົມ ແລະ ການສື່ສານ ຫ້າມບໍລິສັດທີ່ໃຫ້ບໍລິການດ້ານໂທລະຄົມໃນລາວ ໂຄສະນາເກີນຈິງກ່ຽວກັບການໃຊ້ອິນເຕີເນັດບໍ່ມີຈຳກັດຄວາມໄວ. ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ກຽມພ້ອມທຸກດ້ານເພື່ອປະກອບສ່ວນເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29. ການຮ່ວມມືຈີນ-ອາຊຽນເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ເມັກຊິກປະສົບກັບບັນຫາມົນລະພິດທາງອາກາດຢ່າງໜັກ. ສຸດທ້າຍຂອງລາຍການ, ເຊີນທ່ານຮັບຟັງບົດຂ່າວສານປະກອບສຽງທີ່ໃສ່ຫົວຂໍ້ວ່າ ໄຂ້ເລືອດອອກເປັນໄພຂົ່ມຂູ່ຕໍ່ຊີວິດ ແລະ ຊັບສິນ ແຕ່ປ້ອງກັນໄດ້. ຕໍ່ໄປເຊີນທ່ານຟັງລາຍລະອຽດ. ຮອງປະທານປະເທດແນະນຳໃຫ້ສະຖາບັນການສຶກສາຕ່າງໆ ຄຳນຶງເຖິງການສ້າງຄົນຕ້ອງເພື່ອຮັບໃຊ້ຊາດ ແລະ ໃຫ້ຫຼີກລ່ຽງທີ່ສຸດກ່ຽວກັບການສ້າງຄົນເພື່ອຮັບໃຊ້ພາກສ່ວນຂອງຕົນເອງ, ດ້ວຍການຫວັງເອົາແຕ່ກຸ່ມກ້ອນ ຫຼື ລູກຫຼານຂອງຕົນມາສຶກສາຮ່ຳຮຽນໃນບ່ອນທີ່ຕົນສັງກັດກ່ອນຜູ້ອື່ນ. ທ່ານ ພັນຄຳ ວິພາວັນ ຮອງປະທານປະເທດ ມີຄຳເຫັນໂອ້ລົມຕໍ່ກອງປະຊຸມປະຕິຮູບລະບົບການສຶກສາແຫ່ງຊາດ ທີ່ຈັດຂຶ້ນຢູ່ນະຄອນຫຼວງວຽງຈັນໃນທ້າຍເດືອນມິຖຸນາປີນີ້ວ່າ, ບັນຫານີ້ແມ່ນເລື່ອງທີ່ສ້າງຜົນກະທົບຢ່າງໜັກໜ່ວງຕໍ່ວຽກງານປະຕິຮູບລະບົບການສຶກສາແຫ່ງຊາດໃນປະເທດເຮົາ. ສະນັ້ນ, ພາກສ່ວນທີ່ກ່ຽວຂ້ອງ ຄືຄະນະພັດທະນາຊັບພະຍາກອນມະນຸດ ລວມທັງກະຊວງສຶກສາທິການ ແລະ ກິລາ ຕະຫຼອດເຖິງພາກສ່ວນທີ່ກ່ຽວຂ້ອງ ຕ້ອງໄດ້ດຳເນີນການກວດກາເປັນແຕ່ລະໄລຍະ ເພື່ອຮັບປະກັນບໍ່ໃຫ້ປາກົດການເຫຼົ່ານີ້ເກີດຂຶ້ນມາອີກ. ສະຖາບັນການສຶກສານີ້ ບໍ່ຢາກໃຫ້ມັນເປັນສະຖາບັນຂອງພາກສ່ວນຕົວເອງ. ຊິແມ່ນກະຊວງສາທາສ້າງ ກໍແມ່ນຂອງຊາດ, ຊິແມ່ນກະຊວງການເງິນ ຫຼື ທະນາຄານ ກໍແມ່ນຂອງຊາດ. ສະຖາບັນຂອງຕົນເອງແມ່ນຫຍັງ? ເອົາລູກຫຼານຕົວເອງເຂົ້າກ່ອນໝູ່, ເຕັມຊະແລ້ວຈັ່ງເອົາຮັບອັນອື່ນ. ອັນນີ້ອັນຕະລາຍ. ສຸດທ້າຍ ໂຮງຮຽນກົດໝາຍອັນທີ່ກະຊວງຍຸຕິທຳເຮັດ ກໍແມ່ນເຕັມແຕ່ລູກຫຼານຂອງພະນັກງານກະຊວງຍຸຕິທຳ ແລະ ກໍພະແນກຍຸຕິທຳແຂວງ. ຕາຍແທ້ໆ ຄັນເຮົາເຮັດແນວນີ້. ໂຮງຮຽນທະນາຄານກໍແມ່ນເຕັມແຕ່ລູກຫຼານຂອງພະນັກງານກະຊວງການເງິນກັບທະນາຄານ. ອ້າວ ແຕ່ວ່າດຽວນີ້ແພດສາດນີ້ກໍປ່ຽນແລ້ວ. ແຕ່ກ່ອນກໍແມ່ນເຕັມແຕ່ລູກຫຼານຂອງບັນດາດັອກເຕີໝໍຫັ້ນຢູ່ຫັ້ນ, ຜູ້ອື່ນບໍ່ໄດ້ເຂົ້າ. ຄັນເຮົາຍັງເຮັດແນວນີ້ ບໍ່ເປັນບ້ານເປັນເມືອງ, ຂໍນຳຢ່າສູ່ເຮັດ. ກໍຄະນະພັດທະນາຊັບພະຍາກອນມະນຸດຕ້ອງໄດ້ມີການກວດກາ, ຕ້ອງໄດ້ມີການປະເມີນ. ສຸດທ້າຍເລີຍ ສະຖາບັນການສຶກສາເປັນຂອງພາກສ່ວນ, ເປັນຂອງບຸກຄົນໄປ, ມັນບໍ່ແມ່ນຂອງຊາດ. ອັນນີ້ຕາຍ, ປະເທດຊາດບໍ່ຈະເລີນ. ທ່ານ ພັນຄຳ ວິພາວັນ ຍັງໄດ້ແນະນຳຕື່ມໃຫ້ກະຊວງສຶກສາທິການ ແລະ ກິລາ ດຳເນີນການບຳລຸງ ແລະ ກໍ່ສ້າງພະນັກງານໃນແຕ່ລະສະຖາບັນການສຶກສາ ທີ່ຂຶ້ນກັບພາກສ່ວນການເງິນ, ທະນາຄານ, ຍຸຕິທຳ, ສາທາລະນະສຸກ ແລະ ອື່ນໆ ໃນຮູບແບບປະເມີນຜົນເປັນແຕ່ລະໄລຍະ ໂດຍການປະສານສົມທົບ ແລະ ແລກປ່ຽນບົດຮຽນອັນດີຮ່ວມກັນ ເພື່ອພ້ອມກັນພັດທະນາວຽກງານການສຶກສາ ໃຫ້ຮັບປະກັນໄດ້ທັງປະລິມານ ແລະ ຄຸນນະພາບ. ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຢັ້ງຢືນວ່າ ຈະເວນຄືນທີ່ດິນຂອງປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການກໍ່ສ້າງທາງລົດໄຟລາວ-ຈີນຢ່າງເປັນທຳ ແລະ ເໝາະສົມ ເພື່ອໃຫ້ປະຊາຊົນມີຄວາມພໍໃຈ ແລະ ປາສະຈາກຫາງສຽງຈົ່ມວ່າຕ່າງໆ. ທ່ານ ລັດຕະນະມະນີ ຄູນີວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ມີຄຳເຫັນຊີ້ແຈງເພີ່ມຕື່ມກ່ຽວກັບໂຄງການທາງລົດໄຟລາວ-ຈີນ ທີ່ຈັດຂຶ້ນຢູ່ຄະນະໂຄສະນາອົບຮົມສູນກາງພັກ ໃນວັນທີ 10 ສິງຫານີ້ວ່າ ບັນດາແຂວງ ແລະ ນະຄອນຫຼວງວຽງຈັນ ໄດ້ສຳເລັດການແຕ່ງຕັ້ງຄະນະກຳມະການໄກ່ເກ່ຍ ແລະ ເວນຄືນທີ່ດິນຂອງປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການກໍ່ສ້າງທາງລົດໄຟລາວ-ຈີນຮຽບຮ້ອຍແລ້ວ, ໂດຍຈະຄິດໄລ່ຕາມຜົນເສຍຫາຍຕົວຈິງທີ່ເກີດຂຶ້ນບົນພື້ນຖານຄວາມເປັນເອກະພາບກັນລະຫວ່າງຜູ້ເສຍຫາຍ ແລະ ເຈົ້າຂອງໂຄງການ. ການເວນຄືນທີ່ດິນນີ້ກໍໄດ້ຈັດຕັ້ງຄະນະກຳມະການຂອງທ້ອງຖິ່ນຂຶ້ນ, ເພິ່ນກໍໄດ້ມອບໝາຍໃຫ້ແຕ່ລະທ້ອງຖິ່ນ ແລະ ໃຫ້ມີຄະນະກຳມະການເພື່ອເວນຄືນທີ່ດິນ. ບໍ່ແມ່ນບໍລິສັດລົດໄຟນະໄປເຮັດ, ແມ່ນການຈັດຕັ້ງຂອງວ່າເວນຄືນທີ່ດິນ, ແຕ່ວ່າບໍລິສັດລົງທຶນເປັນຜູ້ຈ່າຍຄ່າເວນຄືນຕາມລະບຽບທີ່ວ່າແຕ່ເຮົາເຄີຍເຮັດມາຫັ້ນນະ. ອັນໃດເປັນດິນລັດ, ອັນໃດເປັນດິນຂອງພາກເອກະຊົນ, ຈະເບິ່ງຢູ່ວ່າຄວາມເປັນຈິງຫັ້ນນະ ເທົ່າໃດແທ້ດິນຄວາມເປັນຈິງ, ລາຄາຢູ່ນີ້ເທົ່ານັ້ນແທ້ບໍ່? ບໍ່ສູງໂພດບໍ່? ບໍ່ແມ່ນວ່າເຮົາຊິໂກງເອົາລາຄາບໍ່ ຫຼືແມ່ນຫຍັງ ກໍຄືເຮັດອັນນັ້ນ ສ່ຳນີ້ໄດ້ບໍ່? ກໍໃຫ້ມີຄວາມເປັນເອກະພາບກັນລະຫວ່າງເຈົ້າຂອງທີ່ດິນ, ຄວາມເປັນຈິງຂອງທ້ອງຕະຫຼາດເປັນຄືແນວໃດ. ສຳລັບບຸລິມະສິດ ຜ່ານມາການເວນຄືນທີ່ດິນກໍແມ່ນພວກທີ່ກະທົບແຕ່ເຮືອນ ກໍຕ້ອງໄດ້ແກ້ໄຂເງິນໄປປຸກເຮືອນກ່ອນນະ ມັນຈຶ່ງຍ້າຍໄດ້. ບໍ່ແມ່ນວ່າຊິມ້າງອອກ ບໍ່ຊິໄປຢູ່ໃສ. ບ່ອນໂຮງຮຽນກໍຕ້ອງໃຫ້ມີນ້ອງນ້ອຍນັກຮຽນໄດ້ຮຽນນະ, ກໍຕ້ອງຍ້າຍໂຮງຮຽນກ່ອນແລ້ວຈຶ່ງໄປໄຖ່ມັນ ຮຽນບ່ອນອື່ນ. ຄືຢູ່ແຂວງອຸດົມໄຊນີ້ກໍຕຽມຍ້າຍແລ້ວເດ້, ເຂົາເຈົ້າກໍມີແຜນໄປຈັດຕັ້ງໂຮງຮຽນນະ, ເຂົາເຈົ້າກໍໄລ່ລາຄາມາ ຊິເອົາເງິນປຸກໂຮງຮຽນນີ້ເດ້. ໂຄ ໂຄງການກໍ່ສ້າງທາງລົດໄຟລາວ-ຈີນ ມີໄລຍະທາງທັງໝົດ 427 ກິໂລແມັດ, ມີຄວາມຕ້ອງການເນື້ອທີ່ດິນທີ່ນຳໃຊ້ຖາວອນເຖິງ 3058 ເຮັກຕາ ແລະ ຊົ່ວຄາວປະມານ 800 ເຮັກຕາ. ໃນນີ້ມີທັງດິນທີ່ເປັນກຳມະສິດຂອງລັດ ແລະ ເອກະຊົນ. ເມື່ອບໍ່ດົນມານີ້, ລັດຖະບານໄດ້ອະນຸມັດງົບປະມານສຳລັບບໍລິຫານວຽກງານໄກ່ເກ່ຍ ແລະ ເວນຄືນທີ່ດິນ ຈຳນວນ 4 ຕື້ 966 ລ້ານກວ່າກີບ ແລະ ໄດ້ໂອນໃຫ້ບັນດາແຂວງທີ່ກ່ຽວຂ້ອງຮຽບຮ້ອຍແລ້ວ. ກະຊວງໄປສະນີ ໂທລະຄົມມະນາຄົມ ແລະ ການສື່ສານ ສັ່ງຫ້າມບັນດາບໍລິສັດທີ່ໃຫ້ບໍລິການດ້ານໂທລະຄົມໃນລາວ ໂຄສະນາກ່ຽວກັບຜະລິດຕະພັນໃຊ້ອິນເຕີເນັດແບບບໍ່ຈຳກັດຄວາມໄວ ຫຼື ອັນລິມິດ ເພາະເປັນການເອົາປຽບຜູ້ໃຊ້ບໍລິການເກີນໄປ. ທ່ານ ທອງໃສ ສັນໄຊຍະ ຮອງລັດຖະມົນຕີກະຊວງໄປສະນີ ໂທລະຄົມມະນາຄົມ ແລະ ການສື່ສານ ໃຫ້ສຳພາດວ່າ ຜ່ານມາມີບາງບໍລິສັດໄດ້ໂຄສະນາກ່ຽວກັບການລົງທະບຽນໃຊ້ອິນເຕີເນັດແບບບໍ່ຈຳກັດຄວາມໄວ, ແຕ່ເມື່ອຜູ້ໃຊ້ບໍລິການສະໝັກໃຊ້ໄປແລ້ວບໍ່ໄດ້ຕາມທີ່ໂຄສະນາ. ສະນັ້ນ, ກະຊວງໄປສະນີ ໂທລະຄົມມະນາຄົມ ແລະ ການສື່ສານ ຈຶ່ງສັ່ງໃຫ້ຢຸດເຊົາການໂຄສະນາໃນຮູບແບບນີ້, ໂດຍໄດ້ແຕ່ງຕັ້ງຄະນະສະເພາະກິດເພື່ອຕິດຕາມກວດກາບັນດາບໍລິສັດທີ່ໃຫ້ການບໍລິການດ້ານໂທລະຄົມມະນາຄົມໃນລາວຢ່າງໃກ້ຊິດ ເພື່ອໃຫ້ການບໍລິການໄດ້ມາດຕະຖານລະດັບສາກົນ. ຫາກໂຄສະນາບາງອັນ ບັນດາບໍລິສັດຜ່ານມາຫັ້ນ ເອີ້ນວ່າເກີນຄວາມຈິງ, ພວກເຮົາກໍພະຍາຍາມຄອນໂທຣນບໍ່ໃຫ້ເຂົາເຈົ້າເຮັດ ເປັນຕົ້ນແມ່ນແພັກເກັດອັນລິມິດບໍ່ ແນວນັ້ນແນວນີ້, ແຕ່ທີ່ຈິງແລ້ວຜູ້ຊົມໃຊ້ລະໄດ້ສະໝັກໄປແລ້ວ ເສຍເງິນໄປແລ້ວ, ແຕ່ການນຳໃຊ້ມັນກໍບໍ່ທັນໄດ້ຕາມທີ່ໂຄສະນາ. ພວກເຮົາກໍໄດ້ສັ່ງໃຫ້ບັນດາບໍລິສັດທີ່ເຮັດແພັກເກັດດັ່ງກ່າວຫັ້ນຢຸດເຊົາ ແລ້ວໃຫ້ປັບປຸງທາງດ້ານເຕັກນິກ. ປັດຈຸບັນພວກເຮົາກໍໄດ້ແຕ່ງຕັ້ງຄະນະສະເພາະກິດໜຶ່ງ ເພື່ອຕິດຕາມທາງດ້ານການໃຫ້ບໍລິການທາງດ້ານອິນເຕີເນັດ ໃຫ້ມັນໄດ້ຕາມມາດຕະຖານສາກົນຫັ້ນແຫຼະ. ເມື່ອທຽບກັບບັນດາປະເທດໃກ້ຄຽງ ເວົ້າລວມແລ້ວ ກໍຊິວ່າປະເທດເຮົາມັນດ້ອຍບໍ່ ກໍບໍ່ດ້ອຍປານໃດ, ຕ່ຳບໍ່ ກໍບໍ່ຕ່ຳປານໃດ, ແຕ່ພວກເຮົາກໍຊິພະຍາຍາມປັບປຸງ ໃຫ້ບັນດາພາກສ່ວນທຸລະກິດນັ້ນປັບປຸງ. ທ່ານ ທອງໃສ ສັນໄຊຍະ ໃຫ້ຮູ້ຕື່ມວ່າ ປັດຈຸບັນບໍລິສັດທີ່ໃຫ້ການບໍລິການດ້ານໂທລະຄົມໃນລາວ ມີຫ້າບໍລິສັດ ຄື ບໍລິສັດລາວໂທລະຄົມ, ບໍລິສັດ ETL ມະຫາຊົນ, ບໍລິສັດສະຕາໂທລະຄົມ, ສະກາຍໂທລະຄົມ ແລະ ບໍລິສັດບີລາຍ, ເຊິ່ງກະຊວງໄປສະນີ ໂທລະຄົມມະນາຄົມ ແລະ ການສື່ສານ ຈະຊີ້ນຳ ແລະ ຄວບຄຸມຢ່າງໃກ້ຊິດ ເພື່ອໃຫ້ການບໍລິການຕ່າງໆຂອງບໍລິສັດທັງໝົດໄດ້ມາດຕະຖານສາກົນ ແລະ ບໍ່ເອົາປຽບຜູ້ໃຊ້ບໍລິການໃນສັງຄົມ. ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ກະກຽມຄວາມພ້ອມທຸກດ້ານ, ໂດຍສະເພາະວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານອະນາໄມ, ປະດັບປະດາສະຖານທີ່ຕ່າງໆໃຫ້ມີຄວາມສວຍງາມ, ເພື່ອກະກຽມຄວາມພ້ອມຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ລວມທັງກອງປະຊຸມປິ່ນອ້ອມອື່ນໆ ທີ່ລາວຈະເປັນເຈົ້າພາບຈັດຂຶ້ນ ລະຫວ່າງວັນທີ 6 ຫາວັນທີ 8 ກັນຍາໜ້ານີ້. ທ່ານນາງ ພູວຽງ ແກ້ວວົງວິຈິດ ເລຂາພັກເມືອງ ເຈົ້າເມືອງເມືອງສີໂຄດຕະບອງ ໃຫ້ສຳພາດວ່າ ເພື່ອກະກຽມຄວາມພ້ອມຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ລວມທັງກອງປະຊຸມປິ່ນອ້ອມອື່ນໆ ທີ່ລາວໄດ້ຮັບກຽດເປັນເຈົ້າພາບ ຈະຈັດຂຶ້ນໃນຕົ້ນເດືອນໜ້ານີ້, ເມືອງສີໂຄດຕະບອງໄດ້ກຽມຄວາມພ້ອມຮອບດ້ານ ທີ່ປິ່ນອ້ອມສີ່ເນື້ອໃນສີ່ຄາດໝາຍ ໂດຍການຊີ້ນຳຂອງອົງຄະນະພັກນະຄອນຫຼວງວຽງຈັນ ເປັນຕົ້ນວຽກງານປ້ອງກັນຄວາມສະຫງົບ ແລະ ການອະນາໄມຮັກສາຄວາມສະອາດຕາມຕົວເມືອງ ຕິດພັນກັບວຽກງານອື່ນໆ. ເມືອງສີໂຄດຕະບອງຂອງພວກເຮົາກໍໄດ້ມີຄວາມກຽມພ້ອມ ຖືວ່າຫຼາຍໆດ້ານ ໂດຍປິ່ນອ້ອມສີ່ເນື້ອໃນສີ່ຄາດໝາຍ ໂດຍພາຍໃຕ້ການຊີ້ນຳນຳພາຂອງອົງຄະນະພັກນະຄອນຫຼວງ, ເມືອງຂອງພວກເຮົາກໍໄດ້ມີແຜນການໃນການກຽມພ້ອມຮອບດ້ານ, ໂດຍສະເພາະກໍແມ່ນຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ຖືວ່າພວກເຮົາໄດ້ເອົາໃຈໃສ່ປະຕິບັດ ແລະ ຈະປະຕິບັດໃຫ້ມັນໄດ້ 100% ທາງດ້ານຄວາມສະຫງົບ. ເນື່ອງຈາກວ່າຢູ່ເມືອງຂອງພວກເຮົາກໍເປັນເມືອງໜຶ່ງທີ່ເປັນເມືອງເທດສະບານ ຢູ່ໃນນະຄອນຫຼວງວຽງຈັນ ມີເຖິງ 60 ບ້ານ. ສະນັ້ນວຽກງານໂຕນີ້ນີ້ ເວລາໃດຄະນະພັກອົງການປົກຄອງເມືອງພວກເຮົາກໍແມ່ນໄດ້ເອົາໃຈໃສ່ ຖືເປັນສຳຄັນທີ່ສຸດ. ຍິ່ງໄປກວ່າວ່າໃນໄລຍະເດືອນ 7 ມານີ້ນີ້ແຫຼະ ພວກເຮົາກໍໄດ້ເອົາໃຈໃສ່ຫັນໃຫ້ທົ່ວປວງຊົນ, ບໍ່ວ່າຈະເປັນສຳນັກງານອົງການ, ບໍ່ວ່າຈະເປັນບັນດາບ້ານຢູ່ໃນເມືອງຂອງພວກເຮົານີ້ ແມ່ນເອົາໃຈໃສ່ວຽກງານປ້ອງກັນເວນຍາມ, ແກ້ໄຂຄວາມບໍ່ສະຫງົບ ຫຼືວ່າແກ້ໄຂບັນຫາສິ່ງຫຍໍ້ທໍ້ຕ່າງໆ. ຖືວ່າແຕ່ລະບ່ອນກໍແມ່ນໄດ້ມີການສ້າງແຜນປ້ອງກັນເວນຍາມ, ເອີ້ນວ່າຕະຫຼອດ 24 ຊົ່ວໂມງກໍວ່າແມ່ນ, ເພາະວ່າຈະບໍ່ໃຫ້ສຳນັກງານວ່າງເປົ່າ. ຖືວ່າຍາມມື້ເວັນ ພວກເຮົາກໍແມ່ນໃຫ້ເອື້ອຍນ້ອງແມ່ຍິງ ຖືວ່າປະຈຳການເຖິງ 7 ໂມງ ຫຼືວ່າ 6 ໂມງເຄິ່ງຕອນແລງ ກໍແມ່ນອ້າຍນ້ອງເຂົ້າມາປ່ຽນ. ບັດນີ້ຢູ່ບ້ານກໍຄືກັນ, ຖືວ່າເຂົາເຈົ້າກໍຕ້ອງມີການຜັດປ່ຽນ, ໝາຍຄວາມບໍ່ໃຫ້ຫ້ອງການບ້ານເປົ່າ, ຖືວ່າຕ້ອງມີຄົນປະຈຳການ. ເລຂາພັກເມືອງ ເຈົ້າເມືອງເມືອງສີໂຄດຕະບອງ ຍັງໄດ້ສະແດງຄວາມຮູ້ສຶກພາກພູມໃຈຫຼາຍ ທີ່ລາວເຮົາໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມຄັ້ງສຳຄັນນີ້ ແລະ ກອງປະຊຸມປິ່ນອ້ອມອື່ນໆ, ພ້ອມທັງຮຽກຮ້ອງໃຫ້ປະຊາຊົນຊາວເມືອງສີໂຄດຕະບອງ ກໍຄືຊາວນະຄອນຫຼວງວຽງຈັນ ຈົ່ງພ້ອມກັນປະກອບສ່ວນເປັນເຈົ້າພາບທີ່ດີ ເພື່ອເຮັດໃຫ້ກອງປະຊຸມຄັ້ງນີ້ບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ເມືອງງອຍ ແຂວງຫຼວງພະບາງ ວາງຄາດໝາຍການປັກດຳເຂົ້ານາປີປີນີ້ ຈະໃຫ້ໄດ້ເນື້ອທີ່ 920 ກວ່າເຮັກຕາ, ທຽບໃສ່ປີຜ່ານມາເນື້ອທີ່ນາເພີ່ມຂຶ້ນຫຼາຍກວ່າ 30 ເຮັກຕາ. ທ່ານ ບຸນມາ ມະນີພອນ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງງອຍ ໃຫ້ຮູ້ວ່າ ສາເຫດເຮັດໃຫ້ເນື້ອທີ່ນາເພີ່ມຂຶ້ນ ເນື່ອງຈາກຊາວກະສິກອນຫັນປ່ຽນຈາກການເຮັດໄຮ່ແບບເລື່ອນລອຍ ມາເຮັດນາ ບວກກັບພະນັກງານວິຊາການລົງໄປຊ່ວຍເຫຼືອຊາວກະສິກອນ ສ້ອມແປງລະບົບຊົນລະປະທານທີ່ເປ່ເພ ແລະ ອື່ນໆ. ຊາວນາຈຳນວນໜຶ່ງໄດ້ຫັນຈາກການເຮັດໄຮ່ນະ ລົງມາຈັບສັດສາວນາເມີ ຕີນາເມີ ບ່ອນທີ່ມີເງື່ອນໄຂສາມາດເອົານຳເຂົ້ານາໄດ້. ພ້ອມດຽວກັນໄດ້ປັບປຸງຊົນລະປະທານບາງແຫ່ງ. ຂະແໜງກະສິກຳພວກເຮົານັ້ນໄດ້ຫັນເອົາວິຊາການລົງໄປຊ່ວຍໃນການປົວແປງບົວລະບັດອັນຊົນລະປະທານ ແລະ ເມືອງຝາຍຫັ້ນແຫຼະ. ທີ່ສອງມາກໍແນໃສ່ເຮັດໃຫ້ເນື້ອທີ່ນາເພີ່ມຂຶ້ນ, ຫຼຸດຜ່ອນເນື້ອທີ່ໄຮ່ມາ, ຫັນມາເຮັດນາຕາມເງື່ອນໄຂທີ່ເໝາະສົມຢູ່ຕາມທ້ອງຖິ່ນນັ້ນ. ທ່ານ ບຸນມາ ມະນີພອນ ໃຫ້ຮູ້ຕື່ມວ່າ ນອກຈາກການປູກເຂົ້ານາປີແລ້ວ, ຍັງສົ່ງເສີມໃຫ້ຊາວກະສິກອນປູກພືດເປັນສິນຄ້າຕື່ມອີກ ເຊັ່ນ ສາລີ 780 ກວ່າເຮັກຕາ, ໝາກງາ 500 ກວ່າເຮັກຕາ, ໝາກເດືອຍ 200 ກວ່າເຮັກຕາ ແລະ ພືດລົ້ມລຸກຈຳນວນໜຶ່ງ. ວັນທີ 11 ສິງຫານີ້, ເມືອງປາກແບງ ແຂວງອຸດົມໄຊ ຈັດພິທີປາຖະກະຖາເລົ່າມູນເຊື້ອວັນສ້າງຕັ້ງແນວລາວສ້າງຊາດ ວັນທີ 13 ສິງຫາ ຄົບຮອບ 66 ປີ. ໂດຍພາຍໃຕ້ການເປັນປະທານຂອງທ່ານ ຄຳດີ ໄຊຊະນະທຳ ຄະນະປະຈຳພັກເມືອງ, ຮອງເຈົ້າເມືອງເມືອງປາກແບງ, ມີຄະນະພັກ, ຄະນະຫ້ອງການ, ຄະນະກອງບັນຊາການທະຫານ ແລະ ກອງບັນຊາການປ້ອງກັນຄວາມສະຫງົບເມືອງ, ພະນັກງານອາວຸໂສບຳນານ ແລະ ນາຍບ້ານທົ່ວເມືອງເຂົ້າຮ່ວມ. ໃນພິທີ ທ່ານປະທານກໍໄດ້ໃຫ້ກຽດຂຶ້ນຜ່ານເນື້ອໃນ ໂດຍໃຫ້ຮູ້ວ່າປະເທດລາວເປັນປະເທດທີ່ມີຫຼາຍຊົນເຜົ່າ, ມີມູນເຊື້ອສາມັກຄີເປັນປຶກແຜ່ນແໜ້ນໜາ ແລະ ມີປະຫວັດສາດແຫ່ງການຕໍ່ສູ້ເພື່ອປົກປັກຮັກສາພື້ນແຜ່ນດິນຂອງຊາດຢ່າງເດັດດ່ຽວ, ອົງອາດກ້າຫານ, ພາຍໃຕ້ການນຳພາຂອງບັນດາວີລະບຸລຸດແຫ່ງຊາດທີ່ມີຄຸນນະທຳອັນລ້ຳເລີດ. ແນວລາວສ້າງຊາດໄດ້ມີປະຫວັດການສ້າງຕັ້ງ ແລະ ເຕີບໃຫຍ່ຂະຫຍາຍຕົວມາເປັນເວລາ 66 ປີ, ເຊິ່ງໄດ້ແບ່ງອອກເປັນສາມໄລຍະ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນແນວໂຮມທົ່ວປະເທດມາແລ້ວ 10 ສະໄໝ. ຜົນງານອັນພົ້ນເດັ່ນໃນໄລຍະຜ່ານມາ ຄື ປະຕິບັດນະໂຍບາຍສາມັກຄີລະຫວ່າງຊົນເຜົ່າ, ຊັ້ນຄົນ, ສາສະໜາທຸກເພດໄວ ໃນວົງຄະນະຍາດແຫ່ງຊາດ ບົນພື້ນຖານອັນຕະພາບກຳມະກອນຊາວນາ ໃຕ້ນຳພາຂອງພັກ, ປະຕິບັດສິດເສລີພາບປະຊາທິປະໄຕຂອງພົນລະເມືອງ, ປຸກລະດົມຂະບວນການຟື້ນຟູເສດຖະກິດສັງຄົມຂອງຊາດ, ແກ້ໄຂຜົນຮ້າຍຂອງສັງຄົມ, ຜົນຮ້າຍຂອງລະບອບເກົ່າປະໄວ້, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນເຂົ້າສູ່ຄວາມສະຫງົບປົກກະຕິ, ປະກອບສ່ວນຊຸກຍູ້ການປັບປຸງລະບົບການສຶກສາ, ອະນຸລັກວັດທະນະທຳ, ລົບລ້າງຄວາມບໍ່ຮູ້ໜັງສື, ຍົກລະດັບຄວາມຮູ້ຂອງປະຊາຊົນໃຫ້ສູງຂຶ້ນ. ພິທີໄດ້ສຳເລັດພາຍໃນໜຶ່ງຕອນ. ສົມບັດລາຍງານຈາກເມືອງປາກແບງ ແຂວງອຸດົມໄຊ. ຕໍ່ໄປເຊີນທ່ານຟັງລາຍງານຂ່າວອາກາດປະຈຳວັນ. ຄຳເຕືອນ ໃຫ້ເຝົ້າລະວັງສະພາບຝົນຕົກໜັກ, ນ້ຳຖ້ວມຊຸ ແລະ ນ້ຳຖ້ວມຍິ່ງ. ຮ່ອງຄວາມກົດດັນອາກາດຕ່ຳ ຫຼື ຮ່ອງຝົນ ຍັງພາດຜ່ານເຂດພາກເໜືອຂອງລາວ, ສົມທົບກັບມໍລະສຸມຕາເວັນຕົກສຽງໃຕ້ ສືບຕໍ່ພັດປົກຄຸມເຂດພາກກາງ ແລະ ພາກໃຕ້ ດ້ວຍກຳລັງປານກາງຫາແຮງ, ຊຶ່ງລັກສະນະເຊັ່ນນີ້ ຍັງຈະເຮັດໃຫ້ມີຝົນຕົກໃນລະດັບຄ່ອຍຫາປານກາງເປັນບໍລິເວນກວ້າງໃນຂອບເຂດທົ່ວປະເທດ ແລະ ຕົກໜັກຢູ່ບາງທ້ອງຖິ່ນ ແຂວງພາກເໜືອຫາພາກກາງຕື່ມອີກ. ດັ່ງນັ້ນຈຶ່ງຂໍແຈ້ງເຕືອນເຖິງອຳນາດການປົກຄອງ ແລະ ພໍ່ແມ່ປະຊາຊົນທີ່ອາໄສໃນເຂດແຂວງພາກເໜືອ ແລະ ພາກກາງ ເຊັ່ນ ຫົວພັນ, ຊຽງຂວາງ, ຫຼວງນ້ຳທາ, ຫຼວງພະບາງ ແລະ ໄຊຍະບູລີ, ແຂວງໄຊສົມບູນ, ວຽງຈັນ, ບໍລິຄຳໄຊ, ຄຳມ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໜັກ, ນ້ຳຖ້ວມໄຫຼຊຸແຮງ, ນ້ຳຖ້ວມຍິ່ງ ໃນໄລຍະດັ່ງກ່າວ ແລະ ໃຫ້ເກັບມ້ຽນວັດຖຸສິ່ງຂອງທີ່ມີຄ່າໄວ້ບ່ອນທີ່ປອດໄພ. ສະເພາະຜູ້ທີ່ເດີນທາງ ກໍຂໍໃຫ້ລະມັດລະວັງກັບສະພາບດິນເຈື່ອນຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງມື້ນີ້ ເຖິງເວລາ 7 ໂມງເຊົ້າຂອງມື້ອື່ນ. ພາກເໜືອດ້ານຕາເວັນອອກ ມີເມກປົກຄຸມໜາແໜ້ນ, ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ທົ່ວໄປ, ພ້ອມມີຝົນຕົກໜັກເປັນບາງໂອກາດຢູ່ບາງທ້ອງຖິ່ນ ແຂວງຫົວພັນ ແລະ ຊຽງຂວາງ. ອຸນຫະພູມຕ່ຳສຸດ 17 ຫາ 19 ອົງສາ ແລະ ສູງສຸດ 21 ຫາ 23 ອົງສາ. ພາກເໜືອດ້ານຕາເວັນຕົກ ມີເມກປົກຄຸມໜາແໜ້ນ, ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງເປັນບໍລິເວນກວ້າງ ແລະ ຕົກໜັກເປັນບາງໂອກາດຢູ່ບາງທ້ອງຖິ່ນ ແຂວງບໍ່ແກ້ວ, ຫຼວງນ້ຳທາ, ຫຼວງພະບາງ ແລະ ໄຊຍະບູລີ. ອຸນຫະພູມຕ່ຳສຸດ 20 ຫາ 22 ອົງສາ ແລະ ສູງສຸດ 29 ຫາ 31 ອົງສາ. ທີ່ນະຄອນຫຼວງວຽງຈັນ ມີເມກປົກຄຸມເປັນສ່ວນຫຼາຍ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງເປັນບາງບໍລິເວນ. ອຸນຫະພູມຕ່ຳສຸດ 22 ຫາ 24 ອົງສາ ແລະ ສູງສຸດ 24 ຫາ 26 ອົງສາ. ພາກກາງ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍ ແລະ ຫາປານກາງຢູ່ເກືອບທົ່ວໄປ ແລະ ຕົກໜັກເປັນບາງໂອກາດຢູ່ບາງທ້ອງຖິ່ນ ແຂວງວຽງຈັນ, ບໍລິຄຳໄຊ. ອຸນຫະພູມຕ່ຳສຸດ 21 ຫາ 23 ອົງສາ ແລະ ສູງສຸດ 25 ຫາ 27 ອົງສາ. ສຳລັບແຂວງໄຊສົມບູນ ຍັງຈະມີຝົນຕົກໃນລະດັບຄ່ອຍຫາຕົກປານກາງຢູ່ຕື່ມອີກ. ອຸນຫະພູມຕ່ຳສຸດ 16 ຫາ 18 ອົງສາ ແລະ ສູງສຸດ 22 ຫາ 24 ອົງສາ. ພາກໃຕ້ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປຕື່ມອີກ ແລະ ຕົກປານກາງເປັນບາງໂອກາດຢູ່ບາງທ້ອງຖິ່ນ ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື. ອຸນຫະພູມຕ່ຳສຸດ 21 ຫາ 23 ອົງສາ ແລະ ສູງສຸດ 29 ຫາ 31 ອົງສາ. ສຳລັບເຂດພູພຽງບໍລະເວນ ຍັງຈະມີຝົນຕົກໃນລະດັບຄ່ອຍ ແລະ ຕົກປານກາງເປັນບາງບໍລິເວນຕື່ມອີກ. ອຸນຫະພູມຕ່ຳສຸດ 12 ຫາ 14 ອົງສາ ແລະ ສູງສຸດ 20 ຫາ 22 ອົງສາ. ເພັດລາ ສີສົມຈັນມະວົງ ລາຍງານຈາກກົມອຸຕຸນິຍົມ ແລະ ອຸທົກກະສາດ. ສະມາຄົມປະຊາຊາດອາຊີຕາເວັນອອກສຽງໃຕ້ ຫຼື ອາຊຽນ ມີຄຳຂວັນ ແລະ ສັນຍະລັກສະເພາະທີ່ສະແດງເຖິງຄວາມເປັນອັນໜຶ່ງອັນດຽວກັນຂອງ 10 ຊາດອາຊຽນ ຄື ໜຶ່ງວິໄສທັດ, ໜຶ່ງເອກະລັກ, ໜຶ່ງປະຊາຄົມ. ຄຳນັບຊົມເຊີຍກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ທີ່ລາວເຮົາໄດ້ຮັບກຽດເປັນເຈົ້າພາບຢ່າງສຸດໃຈ. ຕໍ່ໄປເຊີນທ່ານຟັງຂ່າວກິລາ. ການກໍ່ສ້າງສະໜາມກິລາປະເພດຕ່າງໆ ເພື່ອຮອງຮັບງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງຈະເປັນເຈົ້າພາບໃນຕົ້ນປີ 2018 ມີຄວາມຄືບໜ້າຫຼາຍແລ້ວ, ໂດຍສະເພາະສະໜາມເປີດປິດ. ການລົງມືກໍ່ສ້າງເສັ້ນທາງເຂົ້າສູ່ສະໜາມຢູ່ໃນຕົວເມືອງ ແມ່ນຈະເລັ່ງກໍ່ສ້າງໃຫ້ສຳເລັດພາຍໃນປີໜ້າ. ທ່ານ ທອງຜິວ ສີປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຊຽງຂວາງ ໃຫ້ຮູ້ວ່າ, ປັດຈຸບັນນີ້ ການກໍ່ສ້າງສະໜາມກິລາເປີດປິດສຳເລັດແລ້ວປະມານ 40 ກວ່າສ່ວນຮ້ອຍ, ສະໜາມກິລາກອຟແຫ່ງທີ 1 ສຳເລັດ 90 ກວ່າສ່ວນຮ້ອຍ, ແຫ່ງທີ 2 ສຳເລັດ 60 ສ່ວນຮ້ອຍ ແລະ ສະໜາມກິລາໂບລິງສຳເລັດເກືອບ 100 ສ່ວນຮ້ອຍ. ນອກຈາກນີ້, ບາງສະໜາມກຳລັງກໍ່ສ້າງໃໝ່ ແລະ ສ້ອມແປງສະໜາມທີ່ມີແລ້ວ. ສະນັ້ນ, ແຜນການໃນຕໍ່ໜ້າຈະສືບຕໍ່ຊຸກຍູ້ການກໍ່ສ້າງສະໜາມເປີດປິດໃຫ້ສຳເລັດໃນເດືອນທັນວາທ້າຍປີໜ້າ. ຄວາມຄືບໜ້າການກໍ່ສ້າງສະໜາມກິລາເປີດປິດ ແລະ ສະໜາມກິລາບາງປະເພດທີ່ໄດ້ລົງມືກໍ່ສ້າງຜ່ານມາ ມາຮອດປັດຈຸບັນນີ້ ສະໜາມແຕ່ລະປະເພດກໍມີການກໍ່ສ້າງຈຳນວນໜຶ່ງ ເປັນຕົ້ນແມ່ນສະໜາມເປີດປິດ ກໍໄດ້ເລີ່ມການກໍ່ສ້າງມາແຕ່ 2013 ມາຮອດປັດຈຸບັນນີ້ກໍເຫັນວ່າໄດ້ 40 ເປີເຊັນ ເຊິ່ງບໍລິສັດຮັບເໝົາກໍໄດ້ຂຸ້ນຂ້ຽວເອົາໃຈໃສ່ເຮັດວຽກ ຖືວ່າຕະຫຼອດວັນຕະຫຼອດຄືນ. ວຽກໃດທີ່ວ່າເຫັນມີຄວາມຫຍຸ້ງຍາກ ທາງບໍລິສັດເຂົາເຈົ້າກໍໄດ້ເພີ່ມກຳມະກອນເຂົ້າໃສ່ ແລະ ເຮັດແນວໃດກໍເພື່ອຮັບປະກັນທາງດ້ານຄຸນນະພາບ. ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຊຽງຂວາງໃຫ້ຮູ້ຕື່ມວ່າ ເພື່ອສ້າງຄວາມເຂັ້ມແຂງໃຫ້ແຂວງມີຄວາມພ້ອມດ້ານທີ່ພັກຂອງນັກກິລາ ແລະ ສິ່ງອຳນວຍຄວາມສະດວກອື່ນໆ, ແຂວງຊຽງຂວາງໄດ້ແຕ່ງຕັ້ງສະຫະພັນກິລາໃໝ່ອີກ 13 ສະຫະພັນ, ລວມທັງສະຫະພັນເກົ່າ ແລະ ໃໝ່ທັງໝົດ 27 ສະຫະພັນ. ພ້ອມນີ້, ແຂວງຊຽງຂວາງຈະສືບຕໍ່ສະເໜີສູນກາງເພື່ອແຕ່ງຕັ້ງຄະນະຮັບຜິດຊອບລະດັບຊາດ ການຈັດງານມະຫະກຳກິລາແຫ່ງຊາດຄັ້ງທີ 11 ພ້ອມທັງເອົາໃຈໃສ່ຕິດຕາມຊຸກຍູ້ສະຫະພັນກິລາປະເພດຕ່າງໆ ໃຫ້ມີການເຄື່ອນໄຫວຝຶກແອບຢ່າງຕໍ່ເນື່ອງ ເພື່ອເຮັດໃຫ້ການກະກຽມຄວາມພ້ອມດ້ານຕ່າງໆ ຮັບປະກັນໄດ້ທາງດ້ານຄຸນນະພາບ ແລະ ຖືກຕ້ອງຕາມເຕັກນິກ, ແນໃສ່ໃຫ້ການເປັນເຈົ້າພາບຄັ້ງນີ້ໄດ້ຮັບຜົນສຳເລັດເປັນຢ່າງດີ. ຂະນະນີ້ທ່ານພວມໃຫ້ກຽດຮັບຟັງຂ່າວຈາກວິທະຍຸກະຈາຍສຽງແຫ່ງຊາດລາວ. ຕໍ່ໄປເຊີນທ່ານຟັງຂ່າວຕ່າງປະເທດ. ວິທະຍຸສາກົນແຫ່ງປະເທດຈີນລາຍງານວ່າ, ກອງປະຊຸມລັດຖະມົນຕີຕ່າງປະເທດຈີນອາຊຽນຄັ້ງພິເສດ ຈັດຂຶ້ນຢູ່ແຂວງຢູນນານຂອງຈີນ ໃນວັນທີ 14 ສິງຫານີ້. ທ່ານ ຫວັງ ອີ້ ລັດຖະມົນຕີກະຊວງການຕ່າງປະເທດຈີນກ່າວວ່າ, ປີນີ້ເປັນປີຄົບຮອບ 25 ປີຄວາມສຳພັນຄູ່ຮ່ວມເຈລະຈາຈີນອາຊຽນ. ປັດຈຸບັນຈີນອາຊຽນໄດ້ຮ່ວມມືກັນຫຼາຍດ້ານນັບມື້ເພີ່ມຂຶ້ນ ແລະ ມີຜົນປະໂຫຍດຮ່ວມກັນ. ບັນດາລັດຖະມົນຕີຕ່າງປະເທດອາຊຽນຕີລາຄາວ່າ, ຕະຫຼອດໄລຍະ 25 ປີຜ່ານມາ, ການຮ່ວມມືລະຫວ່າງອາຊຽນ-ຈີນນັບມື້ດີຂຶ້ນ, ໂດຍສະເພາະດ້ານການຄ້າ, ການລົງທຶນ, ການເຊື່ອມຕໍ່ດ້ານຄົມມະນາຄົມ, ກະສິກຳ ແລະ ການທ່ອງທ່ຽວ, ເພື່ອໃຫ້ການຮ່ວມມືລະຫວ່າງຈີນ-ອາຊຽນນັບມື້ດີຂຶ້ນ. ບັນດາລັດຖະມົນຕີຕ່າງປະເທດອາຊຽນໃຫ້ທັດສະນະວ່າ, ຈີນ-ອາຊຽນຕ້ອງສືບຕໍ່ຮ່ວມມືກັນໃຫ້ເລິກເຊິ່ງກວ່າເກົ່າ ໃນຂົງເຂດທີ່ສອງຝ່າຍຕົກລົງຮ່ວມມືກັນ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ. ຕາມຂ່າວຕ່າງປະເທດ, ລາຍງານວັນທີ 14 ສິງຫານີ້ວ່າ, ເຈົ້າໜ້າທີ່ເມັກຊິກປະກາດເຕືອນໄພມົນລະພິດທາງອາກາດໃນນະຄອນຫຼວງເມັກຊິກ ແລະ ບັນດາຕົວເມືອງອ້ອມຂ້າງ ຫຼັງຈາກທີ່ວັດແທກລະດັບໂອໂຊນໃນອາກາດສູງເຖິງ 158 ສ່ວນຮ້ອຍ, ເຊິ່ງເປັນຕົວເລກສູງກວ່າຄ່າມາດຕະຖານທີ່ກຳນົດໄວ້. ພ້ອມນັ້ນ, ຍັງໄດ້ປະກາດຫຼຸດຜ່ອນຈຳນວນລົດໃຫຍ່ທີ່ແລ່ນຕາມຖະໜົນ ແລະ ເພີ່ມມາດຕະການເຂັ້ມງວດຕໍ່ຂະແໜງການທຸລະກິດ ແລະ ອຸດສາຫະກຳທີ່ກ່ຽວຂ້ອງກັບການປ່ອຍມົນລະພິດໃນອາກາດໂດຍກົງ. ນີ້ຖືເປັນຄັ້ງທຳອິດທີ່ເມັກຊິກປະສົບກັບບັນຫາມົນລະພິດຢ່າງໜັກ. ຕາມຂ່າວຕ່າງປະເທດ, ເມື່ອບໍ່ດົນມານີ້, ທ່ານ ມາຊາໂຕ ໂອຕາກະ ຮອງໂຄສົກກະຊວງການຕ່າງປະເທດຍີ່ປຸ່ນ ໃຫ້ຮູ້ວ່າ, ຍີ່ປຸ່ນຈະສະໜອງເງິນ 2 ຕື້ 400 ລ້ານໂດລາສະຫະລັດ ໃຫ້ໂຄງການກໍ່ສ້າງທາງລົດໄຟໃໝ່ຢູ່ຟີລິບປິນ ທີ່ມີຄວາມຍາວ 38 ກິໂລແມັດ ເພື່ອເຊື່ອມຕໍ່ນະຄອນຫຼວງມານີລາກັບແຂວງບູລາການ, ແນໃສ່ຫຼຸດຜ່ອນສະພາບການສັນຈອນແອອັດຢູ່ນະຄອນຫຼວງມານີລາ, ພ້ອມທັງປະກອບສ່ວນເຂົ້າໃນການຊຸກຍູ້ເສດຖະກິດຂອງຟີລິບປິນໃຫ້ຂະຫຍາຍຕົວຂຶ້ນກວ່າເກົ່າ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປເຊີນທ່ານຮັບຟັງບົດຂ່າວສານປະກອບສຽງທີ່ໃສ່ຫົວຂໍ້ວ່າ ໄຂ້ເລືອດອອກເປັນໄພຂົ່ມຂູ່ຕໍ່ຊີວິດ ແລະ ຊັບສິນ ແຕ່ປ້ອງກັນໄດ້. ທ່ານຜູ້ຟັງທີ່ເຄົາລົບ, ໄຂ້ເລືອດອອກເປັນພະຍາດທີ່ສ້າງຄວາມເສຍຫາຍແກ່ຊີວິດ ແລະ ຊັບສິນຂອງປະຊາຊົນມາໂດຍຕະຫຼອດ ແລະ ປີນີ້ພະຍາດໄຂ້ເລືອດອອກໄດ້ລະບາດມາແຕ່ເດືອນມັງກອນ ຈົນຮອດປັດຈຸບັນ, ແຕ່ໜ້ອຍກວ່າປີ 2013 ທີ່ມີການລະບາດໃຫຍ່ໃນທົ່ວປະເທດ, ເຮັດໃຫ້ມີຜູ້ຕິດເຊື້ອ ແລະ ເສຍຊີວິດເປັນຈຳນວນຫຼາຍ. ຕາມຂໍ້ມູນຈາກໜ່ວຍງານເຝົ້າລະວັງກະຊວງສາທາລະນະສຸກໃຫ້ຮູ້ວ່າ, ມາຮອດທ້າຍເດືອນກໍລະກົດຜ່ານມາ, ທົ່ວປະເທດມີຜູ້ຕິດເຊື້ອພະຍາດໄຂ້ເລືອດອອກ 2,200 ກວ່າກໍລະນີ, ມີຜູ້ເສຍຊີວິດເກົ້າຄົນ, ໃນນີ້ແຂວງຈຳປາສັກໜັກໜ່ວງກວ່າໝູ່, ມີຜູ້ຕິດເຊື້ອຫຼາຍເຖິງ 1,000 ກວ່າກໍລະນີ ແລະ ມີຜູ້ເສຍຊີວິດເຖິງເຈັດຄົນ. ຍ້ອນເຫັນໄດ້ຜົນກະທົບກໍຄືຜົນຮ້າຍ ແລະ ໄພອັນຕະລາຍອັນໃຫຍ່ຫຼວງຂອງພະຍາດໄຂ້ເລືອດອອກຕໍ່ຊີວິດ ແລະ ຊັບສິນຂອງປະຊາຊົນລາວບັນດາເຜົ່າ, ພັກ ແລະ ລັດຖະບານ ກໍຄືກະຊວງສາທາລະນະສຸກໄດ້ສຸມໃສ່ຄວບຄຸມເປັນພິເສດ ແລະ ຖືເປັນວຽກງານບຸລິມະສິດໜຶ່ງຂອງກະຊວງສາທາລະນະສຸກ, ໂດຍໄດ້ແຕ່ງຕັ້ງຄະນະສະເພາະກິດຕິດຕາມເຝົ້າລະວັງ ແລະ ລາຍງານສະພາບການລະບາດຂອງພະຍາດຢູ່ຂັ້ນສູນກາງ, ຂັ້ນນະຄອນຫຼວງ, ຂັ້ນແຂວງ ແລະ ຂັ້ນເມືອງ ເພື່ອເຮັດໜ້າທີ່ປິ່ນປົວ, ຕອບໂຕ້ ແລະ ໂຄສະນາສຸຂະສຶກສາຜົນຮ້າຍຂອງພະຍາດໄຂ້ເລືອດອອກ ໃຫ້ປະຊາຊົນລາວບັນດາເຜົ່າໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ. ສຳລັບນະຄອນຫຼວງວຽງຈັນ, ເຊິ່ງມີປະຊາກອນອາໄສຢູ່ຢ່າງໜາແໜ້ນ, ການນຳກໍຄືພະແນກສາທາລະນະສຸກນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ຄວບຄຸມພະຍາດໄຂ້ເລືອດອອກຢ່າງຈິງຈັງ ເພື່ອຄວບຄຸມ ແລະ ຈຳກັດການຂະຫຍາຍຕົວຂອງຍຸງລາຍ, ເຊິ່ງເປັນພາຫະນະຕົ້ນຕໍຂອງພະຍາດໄຂ້ເລືອດອອກ. ດຣ. ພອນປະເສີດ ອຸນາພົມ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ ໃຫ້ຮູ້ວ່າ, ທຸກໆ 3 ປີໃດ ພະຍາດໄຂ້ເລືອດອອກຈະລະບາດໃຫຍ່ຂຶ້ນເທື່ອໜຶ່ງ ແລະ ປີນີ້ເປັນປີຄົບຮອບການລະບາດຂອງພະຍາດນີ້. ດັ່ງນັ້ນ, ພະແນກສາທາລະນະສຸກນະຄອນຫຼວງວຽງຈັນຈຶ່ງໄດ້ເອົາໃຈໃສ່ຄວບຄຸມພະຍາດນີ້ ດ້ວຍການສ້າງຂະບວນການຕ່າງໆ ເປັນຕົ້ນ ກິດຈະກຳສັບປະດາປ່ອຍປາຫາງນົກຍູງ, ກິດຈະກຳທຳລາຍແຫຼ່ງເພາະພັນຂອງຍຸງລາຍ, ກິດຈະກຳອະນາໄມສິ່ງແວດລ້ອມ ແລະ ອື່ນໆ ຢ່າງເປັນຂະບວນການກວ້າງຂວາງ. ໃນການສ້າງຂະບວນການນີ້ ປີນີ້ໝວດເຮົາກໍເລັງໃສ່ການໂຄສະນາ 5 ປ ນີ້ ເຮັດແນວໃດໃຫ້ແຕ່ລະຄອບຄົວນີ້ໄດ້ເປັນເຈົ້າການ, ໂດຍສະເພາະແມ່ນການເສຍເວລາມື້ໜຶ່ງ 5 ຫາ 10 ນາທີນີ້ ໃນການຂວມກະໂປະກະປ໋ອງອ້ອມແອ້ມເຮືອນຊານ. ໝວດເຮົາໄດ້ເອົາອັດເອົາແຜ່ນຊີດີ ແລ້ວກະອັດເອົາ USB ນີ້ລົງໄປໃຫ້ແຕ່ລະບ້ານ, ໃຫ້ແຕ່ລະບ້ານນັ້ນໄດ້ມີການໂຄສະນາແຕ່ລະເຊົ້າແຕ່ລະແລງ ກ່ອນເພິ່ນຊິເປີດຂ່າວ, ຫຼັງເພິ່ນເປີດຂ່າວ ໃຫ້ເພິ່ນເອົາຂ່າວອັນນີ້ ໃນຫຼັກການ 5 ປ ໝວດເຮົານີ້ໂຄສະນາໃຫ້ປະຊາຊົນໄດ້ຮູ້. ຈາກນັ້ນມາ ອຳນາດການປົກຄອງຢູ່ໃນຂັ້ນເມືອງແຕ່ລະເມືອງ ເພິ່ນກໍໄດ້ມີຂະບວນການພາໃຫ້ແຕ່ລະບ້ານມີການເປີດຂະບວນການທຸກວັນເສົາ, ໂດຍສະເພາະຂວມໄຮ່ອຸໄຮ່ອົງ. ໃນຫັ້ນໝວດເຮົາກໍໄດ້ມີອາສາສະໝັກບ້ານ, ມີອາສາສະໝັກນັກຮຽນ, ຊຶ່ງວ່າໝວດເຮົາສ້າງໄວ້ໄດ້ 1,000 ກວ່າຄົນນີ້ ລົງໄປຊຸກຍູ້ຕິດຕາມກວດກາຄວາມໜາແໜ້ນຂອງໜອນນ້ຳຍຸງລາຍຢູ່ໃນແຕ່ລະໝູ່ບ້ານ ມັນມີບໍ່ຫຼືບໍ່. ມັນມີ ເຂົາເຈົ້າກໍຕ້ອງລາຍງານໃຫ້ກັບພະນັກງານສາທາລະນະສຸກໝວດເຮົາໄປເບິ່ງ ໄປຄວບຄຸມບ້ານທີ່ມີອັດຕາຄວາມໜາແໜ້ນຂອງໜອນນ້ຳຍຸງລາຍ ວ່າມັນບໍ່ມີຂະບວນການອະນາໄມແນວໃດ ມັນຈັ່ງມາມີຫຼາຍຄືຈັ່ງຊັ້ນ. ສ່ວນຈຳປາສັກເປັນແຂວງໜຶ່ງທີ່ກວດພົບການລະບາດຂອງພະຍາດໄຂ້ເລືອດອອກຫຼາຍກວ່າໝູ່, ມີຜູ້ຕິດເຊື້ອ ແລະ ເສຍຊີວິດຫຼາຍກວ່າໝູ່. ໄດ້ເອົາໃຈໃສ່ຕິດຕາມເຝົ້າລະວັງຕອບໂຕ້ສະກັດກັ້ນການລະບາດຂອງພະຍາດນີ້ມາແຕ່ຕົ້ນປີ, ແຕ່ຍັງເກີດການລະບາດຢູ່. ດຣ ສົມກຽດ ວໍລະລາດ ຫົວໜ້າພະແນກສາທາລະນະສຸກແຂວງຈຳປາສັກ ໃຫ້ຮູ້ວ່າ ຂະບວນການທຳລາຍແຫຼ່ງເພາະພັນຂອງຍຸງລາຍຢູ່ແຂວງຈຳປາສັກ ຜ່ານມານັ້ນ ຍັງບໍ່ທັນກາຍເປັນຂະບວນການຂອງປະຊາຊົນຢ່າງແທ້ຈິງ, ບໍ່ກວ້າງຂວາງ ແລະ ຍັງບໍ່ເປັນເອກະພາບກັນ, ເປັນຕົ້ນເຫດເຮັດໃຫ້ພະຍາດໄຂ້ເລືອດອອກລະບາດຢູ່ແຂວງຈຳປາສັກ. ແລະ ສຳລັບການຄວບຄຸມການລະບາດ, ພວກເຮົາໄດ້ເປີດກອງປະຊຸມຄະນະກຳມາທິການໃນຂັ້ນເມືອງ, ແຕ່ລະເມືອງເນາະ, ແລະ ເພື່ອເອົານາຍບ້ານ ແລະ ກະປະທານກຸ່ມໃນແຕ່ລະກຸ່ມຫັ້ນເຂົ້າມາເປີດກອງປະຊຸມ ຄົ້ນຄວ້າ ປຶກສາຫາລື ຊອກຫາວິທີໃນການທຳລາຍແຫຼ່ງເພາະພັນ. ແຕ່ວ່າການຈັດຕັ້ງປະຕິບັດໃນການທຳລາຍແຫຼ່ງເພາະພັນນັ້ນ ມັນກະບໍ່ມີຄວາມເປັນເອກະພາບ, ບໍ່ພ້ອມພຽງກັນ ແລະກະໄລຍະເວລາດຽວກັນ ແລະກະທົ່ວທຸກສະຖານທີ່ໃນທົ່ວແຂວງເນາະ, ຈຶ່ງເຮັດໃຫ້ກໍລະນີການແຜ່ພັນຂອງຍຸງ ໂຕຍຸງເນາະ, ຍ້ອນວ່າເຮົາທຳລາຍໜອນນ້ຳຍຸງລາຍບໍ່ໄດ້, ຈຶ່ງເຮັດໃຫ້ເກີດມີຍຸງ. ແຕ່ວ່າຍຸງດັ່ງກ່າວກະເປັນຍຸງທີ່ວ່າຖືເຊື້ອ ແລະກະໄປກັດຕອດຄົນເຈັບເນາະ, ກະເຮັດໃຫ້ເກີດການເຈັບເປັນ ແລະກະເສຍຊີວິດ. ທ່ານຜູ້ຟັງທີ່ເຄົາລົບ, ເຖິງວ່າໄຂ້ເລືອດອອກຈະເປັນພະຍາດທີ່ອັນຕະລາຍຮ້າຍແຮງ ແລະ ສ້າງຄວາມເສຍຫາຍໃຫ້ແກ່ຊີວິດ ແລະ ຊັບສິນຂອງປະຊາຊົນເຮົາມາໂດຍຕະຫຼອດກໍຕາມ, ແຕ່ພວກເຮົາສາມາດປ້ອງກັນໄດ້ດ້ວຍການເຮັດອະນາໄມ, ທຳຄວາມສະອາດສິ່ງແວດລ້ອມ, ກຳຈັດແຫຼ່ງເພາະພັນຂອງຍຸງລາຍ ເປັນຕົ້ນ ການທຳລາຍກະໂປະ, ກະປ໋ອງ, ຢາງຕີນລົດເກົ່າທີ່ມີນ້ຳຂັງ, ລວມທັງການນຳໃຊ້ໄຊອາເມດ ຂ້າໜອນນ້ຳໃນອຸໂອ່ງ ຫຼື ພາຊະນະໃສ່ນ້ຳທີ່ບໍ່ສາມາດທຳລາຍໄດ້. ນອກນັ້ນແມ່ນນຳໃຊ້ຢາທາກັນຍຸງ, ຢາອຸດຍຸງ, ນອນໃນມຸ້ງທີ່ຍ້ອມດ້ວຍນ້ຳຢາ, ແຕ່ສຳຄັນຄວນປະຕິບັດຕາມຫຼັກການ 5 ປ ແລະ ອື່ນໆ. ຖ້າພວກເຮົາທຸກຄົນພ້ອມກັນເຮັດອະນາໄມຖາງຫຍ້າ, ລະບາຍນ້ຳຂັງອ້ອມແອ້ມເຮືອນ ແລະ ໝັ່ນປ່ຽນຖ່າຍນ້ຳໃຊ້, ປົກປິດພາຊະນະເກັບກັກນ້ຳຢູ່ຕະຫຼອດ, ບໍ່ມີຍຸງລາຍ. ເມື່ອບໍ່ມີຍຸງລາຍກໍບໍ່ມີໜອນນ້ຳຍຸງລາຍ, ເມື່ອບໍ່ມີໜອນນ້ຳຍຸງລາຍກໍບໍ່ມີພະຍາດໄຂ້ເລືອດອອກ, ເມື່ອບໍ່ມີພະຍາດໄຂ້ເລືອດອອກ, ໄພຂົ່ມຂູ່ຈາກພະຍາດນີ້ຈະໝົດໄປ. ຈາກນັ້ນຊີວິດ ແລະ ຊັບສິນຂອງປະຊາຊົນລາວບັນດາເຜົ່າຈະປອດໄພຈາກພະຍາດໄຂ້ເລືອດອອກ. ໃນໄລຍະທີ່ພະຍາດໄຂ້ເລືອດອອກມັກລະບາດຍັງສືບຕໍ່ໄປອີກຫຼາຍເດືອນ, ສະນັ້ນ ທຸກໆຄົນຕ້ອງຮ່ວມແຮງຮ່ວມໃຈກັນຕ້ານພະຍາດໄຂ້ເລືອດອອກຢ່າງຈິງຈັງ ເພື່ອສຸຂະພາບ ແລະ ຄວາມປອດໄພຂອງທ່ານທຸກຄົນໃນສັງຄົມ. ທີ່ທ່ານຮັບຟັງໄປແລ້ວນັ້ນ ແມ່ນບົດຂ່າວສານປະກອບສຽງທີ່ໃສ່ຫົວຂໍ້ວ່າ ໄຂ້ເລືອດອອກເປັນໄພຂົ່ມຂູ່ຕໍ່ຊີວິດ ແລະ ຊັບສິນ ແຕ່ປ້ອງກັນໄດ້, ຂຽນໂດຍ ສຸລົດ ເຮືອງສັກສີ. ທ່ານຜູ້ຟັງທີ່ເຄົາລົບ, ກ່ອນຈົບຂ່າວພາກນີ້ ຈະຂໍທົບທວນຫົວຂໍ້ຂ່າວທີ່ທ່ານຟັງໄປແລ້ວນັ້ນຄືນອີກເທື່ອໜຶ່ງດັ່ງນີ້. ຮອງປະທານປະເທດແນະນຳໃຫ້ສະຖາບັນການສຶກສາຕ່າງໆ ສ້າງຄົນໂດຍການຄຳນຶງເຖິງປະເທດຊາດເປັນຫຼັກ. ເນື້ອທີ່ດິນຂອງປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການກໍ່ສ້າງທາງລົດໄຟລາວ-ຈີນ ຈະໄດ້ຮັບການເວນຄືນຢ່າງເໝາະສົມ. ກະຊວງໄປສະນີ ໂທລະຄົມມະນາຄົມ ແລະ ການສື່ສານ ຫ້າມບໍລິສັດທີ່ໃຫ້ບໍລິການດ້ານໂທລະຄົມໃນລາວ ໂຄສະນາເກີນຈິງກ່ຽວກັບການໃຊ້ອິນເຕີເນັດບໍ່ມີຈຳກັດຄວາມໄວ. ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ກຽມພ້ອມທຸກດ້ານເພື່ອປະກອບສ່ວນເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29. ການຮ່ວມມືຈີນອາຊຽນເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ເມັກຊິກປະສົບກັບບັນຫາມົນລະພິດທາງອາກາດຢ່າງໜັກ. ທີ່ນີ້ ວິທະຍຸກະຈາຍສຽງແຫ່ງຊາດລາວ ລາຍການຂ່າວພາກນີ້ໝົດພຽງເທົ່ານີ້. ນວນຕາ ຈັນທະວົງ ແລະ ອຳໄພວັນ ວົງອອມທອນ ອ່ານ.